ເຈົ້າ ສະບາຍດີເນາະ. ໃນວິດີໂອນີ້ພວກເຮົາຈະມາສາທິດວິທີການລົງທະບຽນຜູ້ໃຊ້ງານສຳລັບເວັບໄຊ eLab ລາວເນາະ. ສະນັ້ນໃນຂັ້ນຕອນທຳອິດເນາະ ໃນເວລາເຮົາ ອັນທີໜຶ່ງແມ່ນໃຫ້ເຮົາເຂົ້າຈາກຄອມພິວເຕີເນາະ ເລືອກເຄື່ອງໃດກໍໄດ້ ແຕ່ວ່າຕ້ອງມີບຣາວເຊີເນາະ. ບຣາວເຊີກໍຄືໂປຣແກຣມຫຼິ້ນອິນເຕີເນັດທົ່ວໄປເນາະ. ຫຼັງຈາກນັ້ນແມ່ນໃຫ້ເຮົາພິມຄຳວ່າ elablaos.edu.la ເນາະ. ອັນນີ້ຊິແມ່ນຊື່ຂອງເວັບໄຊເນາະ elablaos.edu.la ເນາະ. ຫຼັງຈາກນັ້ນແມ່ນໃຫ້ເຮົາກົດ Enter ເຂົ້າໄປເນາະ. ໃນເວລາເຮົາເຂົ້າມາໃນເວັບໄຊແລ້ວເນາະ ອັນນີ້ກໍຊິເປັນໜ້າຕາຂອງເວັບໄຊຕ່າງໆ ເຊິ່ງວ່າຊິມີຂໍ້ມູນ ແລ້ວກະຕ່າງໆຢູ່ໃນນີ້ເນາະ. ອັນນີ້ແມ່ນເຂົ້າມາທຳອິດເນາະ ຈະເປັນພາສາລາວເນາະ ແລ້ວກະມັນຈະມີເມນູໜ້າຫຼັກເນາະ ກ່ຽວກັບພວກເຮົາເນາະ ນະ ຊິເປັນຂໍ້ມູນກ່ຽວກັບອັນນ່າ ການຮຽນ ແລ້ວກະຫຼັກສູດຕ່າງໆເນາະ ລວມເຖິງອັນນ່າ ຫົວຂໍ້ສອບເສັງຕ່າງໆ ແລ້ວກະມີເອກະສານເຜີຍແຜ່ທີ່ສາມາດເບິ່ງເອກະສານ ແລ້ວກະດາວໂຫຼດເອກະສານຕ່າງໆໄດ້ເນາະ. ແລ້ວກະຊິມີຂ່າວສານຕ່າງໆທີ່ເຮົາສາມາດເບິ່ງໄດ້ເນາະ. ແລ້ວກະຊິມີ ເຮົາສາມາດປ່ຽນເປັນພາສາລາວ ຫຼືວ່າອັງກິດກໍໄດ້ຢູ່ໃນເວັບໄຊນີ້ເນາະ. ແລ້ວກະຊິມີປຸ່ມຄົ້ນຫາ ແລ້ວກະປຸ່ມລົງຊື່ເຂົ້າໃຊ້ງານເນາະ. ອັນນີ້ແມ່ນອະທິບາຍກ່ຽວກັບໜ້າຕາຫຼັກຂອງເວັບໄຊອັນນ່າ ປັດຈຸບັນເນາະ. ແລ້ວກະຊິມີອັນນ່າ ເມນູທາງດ້ານຂ້າງເນາະ ທີ່ເອົາໄວ້ສຳລັບເຮົາເປັນເມນູນຳທາງອີ່ຫຍັງຕ່າງໆເນາະ. ອັນນີ້ສາມາດເບິ່ງໄດ້ເນາະ. ຂັ້ນຕອນທຳອິດເຮົາຊິມາເບິ່ງວິທີການສະໝັກເຂົ້າໃຊ້ງານເນາະ ເພາະວ່າຢູ່ໃນນີ້ກ່ອນທີ່ເຮົາຈະຮຽນຫຼັກສູດຕ່າງໆ ຫຼືວ່າສອບເສັງຕ່າງໆນະ ເຮົາຕ້ອງໄດ້ລົງທະບຽນໃຊ້ງານກ່ອນເນາະ. ສະນັ້ນ ເຮົາຈະມາເບິ່ງວິທີການລົງທະບຽນໃຊ້ງານເນາະ ເວັບໄຊກ່ອນເນາະ. ໃນການລົງທະບຽນເຂົ້າໃຊ້ງານປຶບ ເວລາເຮົາກົດໃສ່ບ່ອນລົງຊື່ເຂົ້າໃຊ້ງານເນາະ ໃນນີ້ເຮົາຊິມີສາມຕົວເລືອກໃຫ້ເຮົາເລືອກນະ ໃນການລົງທະບຽນເຂົ້າໃຊ້ງານ. ເຊິ່ງວ່າໃນສາມຕົວເລືອກນີ້ ເຮົາສາມາດເລືອກຕົວໃດກໍໄດ້ທີ່ວ່າເຮົາສະດວກເນາະ. ສະນັ້ນ ຢູ່ໃນນີ້ມັນຊິມີການລົງທະບຽນເຂົ້າໃຊ້ງານໂດຍໃຊ້ເບີໂທລະສັບເນາະ ແລ້ວກະອັນທີສອງ ລົງທະບຽນໃຊ້ງານໂດຍໃຊ້ອັນນ່າ Facebook Account ເນາະ. ອັນທີສາມ ຖ້າສົມມຸດວ່າເຮົາມີອັນນ່າ Gmail Account ເນາະ ຫຼືວ່າຂອງ Google ຫັ້ນ ເຮົາກໍສາມາດລົງທະບຽນໄດ້ເລີຍເນາະ. ສະນັ້ນເຮົາມີສາມແບບທີ່ໃຫ້ບັນດາທ່ານເລືອກເນາະ ສະດວກແບບໃດແມ່ນໃຫ້ໃຊ້ແບບນັ້ນເນາະ. ຂັ້ນຕອນທຳອິດເຮົາຈະມາເບິ່ງວິທີການລົງທະບຽນເຂົ້າໃຊ້ງານໂດຍໃຊ້ເບີໂທລະສັບເນາະ. ສະນັ້ນເວລາເຮົາກົດເຂົ້າມາບ່ອນລົງທະບຽນໃຊ້ງານເນາະ ເຮົາກໍມີແຕ່ກົດເຂົ້າບ່ອນວ່າ Login with phone ນີ້ເນາະ ເຮົາກໍກົດເຂົ້າໄປເນາະ. ຫຼັງຈາກນັ້ນເນາະ ລະບົບຈະຖາມໃຫ້ເຮົາລົງທະບຽນເນາະ ເບີໂທ. ໃນທີ່ນີ້ເນາະ ເບີໂທເຮົາມີໃຫ້ແຕ່ເຮົາໃສ່ແປດຕົວເລກເນາະ ແປດຕົວເລກເຂົ້າໄປຢູ່ໃນນີ້ເນາະ. ສົມມຸດວ່າເບີໂທຂ້າພະເຈົ້າ ເຮົາກໍໃສ່ເປັນແປດຕົວເລກເຂົ້າໄປເນາະ. ຫຼັງຈາກນັ້ນແມ່ນໃຫ້ເຮົາກົດຄຳຂໍເນາະ OTP ປຶບ ເຂົ້າມາເນາະ. ຫຼັງຈາກນັ້ນຈະມີ SMS ເຂົ້າມາຫາໂທລະສັບເຮົາເນາະ ເຮົາຕ້ອງໄດ້ໄປເບິ່ງຢູ່ໃນໂທລະສັບຂອງເຮົາເນາະ ຈະມີເລກຫົກຫຼັກເຂົ້າມາ ເຮົາກໍມີແຕ່ພິມເລກ OTP ທີ່ເຮົາໄດ້ຮັບສີ່ຕົວເລກຫັ້ນເຂົ້າມາຢູ່ໃນຫັ້ນເນາະ. ຕົວນີ້ເຮົາຕ້ອງເຮັດພາຍໃນ 2 ນາທີເນາະ ຫ້າມເກີນນັ້ນ ເພາະວ່າລະຫັດມັນມີອັນນ່າ ມີຈຳກັດຢູ່ 2 ນາທີເນາະ. ຫຼັງຈາກນັ້ນເຮົາກໍກົດ Verify ເນາະ. ຫຼັງຈາກເຮົາໄດ້ລະຫັດ ພິມລະຫັດຖືກຕ້ອງແລ້ວເນາະ ລະບົບມັນຈະໃຫ້ເຂົ້າມາເນາະ. ອັນທີທຳອິດທີ່ເຮົາຕ້ອງໃສ່ແມ່ນເຮົາຕ້ອງໃສ່ຊື່ຜູ້ໃຊ້ເນາະ ລົງທະບຽນຊື່ຜູ້ໃຊ້. ຊື່ຜູ້ໃຊ້ເຮົາຊື່ຫຍັງ ເຮົາກໍມີແຕ່ລົງທະບຽນໃສ່ເນາະ. ຊື່ຜູ້ໃຊ້ນີ້ ໃນທີ່ນີ້ແມ່ນໝາຍເຖິງ user ເນາະ user ທີ່ເຮົາຊິໃຊ້ເຂົ້າລະບົບເນາະ. ອັນນີ້ເຮົາໃສ່ຊື່ ໃຫ້ໃສ່ເປັນໂຕພິມນ້ອຍ ແລ້ວກະໃຫ້ຕິດກັນເນາະ ບໍ່ໃຫ້ຍະວ່າງຕົວນີ້ເນາະ ແລ້ວກະບໍ່ໃຫ້ຊ້ຳກັບຜູ້ອື່ນເນາະ. ຕົວນີ້ຖ້າມັນຊ້ຳກັນແລ້ວມັນຈະທ້ວງຂຶ້ນມາເນາະ. ຕົວນີ້ແມ່ນໃຫ້ເຮົາໃສ່ຊື່ຜູ້ໃຊ້ງານ ເຂົາເອີ້ນວ່າ username ເນາະ. ຕໍ່ມາເນາະ ຖ້າວ່າເຮົາມີອີເມວເນາະ ອີເມວເປັນຂອງເຮົາເອງ ແມ່ນໃຫ້ເຮົາພິມອີເມວຕົວນີ້ໃສ່ເນາະ. ຖ້າວ່າເຮົາມີອີເມວເປັນຂອງເຮົາເອງ ແມ່ນໃຫ້ເຮົາພິມອີເມວຕົວນີ້ໃສ່. ຖ້າສົມມຸດວ່າເຮົາບໍ່ມີອີເມວອີ່ຫຼີເນາະ ເຮົາບໍ່ມີອີເມວ ເຮົາກໍປະຕົວນີ້ເປັນຄ່າທີ່ລະບົບມັນຕັ້ງໃຫ້ກໍໄດ້ເນາະ. ແຕ່ວ່າອີເມວຕົວນີ້ຈະບໍ່ສາມາດໃຊ້ງານໄດ້ ເປັນອີເມວອັນນ່າ ຈຳລອງໃຫ້ເຮົາຊື່ໆເນາະ. ຖ້າກໍລະນີຜູ້ໃດທີ່ວ່າບໍ່ມີອີເມວເນາະ ຖ້າຜູ້ໃດມີອີເມວກໍໃສ່ອີເມວຂອງຕົວເອງເຂົ້າໄປໄດ້ເນາະ. ສົມມຸດວ່າເນາະ ກໍໃສ່ອີເມວຂອງຕົວເອງເຂົ້າໄປເນາະ. ຖ້າບໍ່ມີເຮົາກໍບໍ່ເປັນຫຍັງ ເຮົາກໍບໍ່ໃສ່ເນາະ. ອັນນີ້ແມ່ນໂຕອີເມວ. ອັນຕໍ່ມາເນາະ ຊື່ ແລະ ນາມສະກຸນ ໂຕນີ້ຕ້ອງໃສ່ໃຫ້ ຖືກຕ້ອງເນາະ ຕາມຄວາມເປັນຈິງ. ເພາະວ່າຫຍັງ? ເພາະວ່າເວລາເຮົາຮຽນ ຫຼືວ່າເວລາເຮົາສອບເສັງປຶບ ໃນເວລາທີ່ເຮົາຈະອອກໃບປະກາດ ຫຼືວ່າຢັ້ງຢືນລະບົບໂຕນີ້ ແມ່ນເຮົາຈະໃຊ້ຊື່ໂຕນີ້ເນາະ. ອັນນີ້ແມ່ນໃຫ້ໃສ່ເປັນພາສາອັງກິດເນາະ. ຊື່ເຮົາ ສົມມຸດວ່າ ສົມຊາຍເນາະ ສົມບູນນະ ສົມມຸດວ່າເນາະ ຊື່ຕົວຢ່າງເນາະ ເຮົາກໍໃສ່ຊື່ ແລະ ນາມສະກຸນເຂົ້າໄປ. ຂັ້ນຕອນຕໍ່ມາແມ່ນການຕັ້ງລະຫັດເນາະ ຕັ້ງລະຫັດຜ່ານ. ລະຫັດຜ່ານໃນທີ່ນີ້ແມ່ນເຮົາຈະເອົາໄວ້ເພື່ອວ່າເຮົາເຂົ້າລະບົບໃນຄັ້ງຕໍ່ໄປເນາະ. ໃນທີ່ນີ້ແມ່ນໃຫ້ເຮົາຈື່ ຈົດໄວ້ກໍດີເນາະ ຈົດໄວ້ຢູ່ໃນໂປຣແກຣມໂນ້ດ ໂປຣແກຣມຫຍັງ ເຮົາກັອບປີ້ໄປໄວ້ກໍໄດ້ເນາະ. ອັນນີ້ແມ່ນຊື່ຜູ້ໃຊ້ງານຂອງເຮົາ. ແລ້ວຕໍ່ມາເນາະ ໃຫ້ເຮົາຕັ້ງລະຫັດ ລະຫັດກໍແມ່ນໃຫ້ເຮົາໃສ່ລະຫັດເນາະ ປະມານແປດຕົວເລກ ແລ້ວໃຫ້ມີຕົວພິມນ້ອຍ ພິມໃຫຍ່ ແລ້ວກໍມີສັນຍະລັກພິເສດ ແລ້ວກໍມີຕົວເລກເຂົ້າໄປຢູ່ນຳ. ສົມມຸດວ່າ ຫ້າມບໍ່ໃຫ້ໃຊ້ເບີໂທເນາະ ສ່ວນຫຼາຍແມ່ນເຮົາຈະພະຍາຍາມຫຼີກລ່ຽງບໍ່ໃຫ້ໃຊ້ເບີໂທ ເພາະວ່າມັນຈະເດົາງ່າຍໂພດເນາະ ອັນລະມັນກໍບໍ່ມີຄວາມປອດໄພລະບົບເນາະ. ສະນັ້ນເຮົາກໍມີແຕ່ວ່າໃສ່ລະຫັດເຂົ້າໄປເນາະ. ສົມມຸດວ່າຢູ່ໃນນີ້ ຖ້າຜູ້ໃດພິມແລ້ວບໍ່ເຫັນເນາະ ເຮົາສາມາດກົດບ່ອນປຸ່ມຕານີ້ ເພື່ອເປີດວ່າເຮົາພິມຫຍັງເຂົ້າໄປເນາະ. ສົມມຸດວ່າເຮົາໃສ່ເປັນອັນນ່າ ອັນນີ້ໃສ່ຕົວຢ່າງເນາະ ອັນນີ້ຂ້າພະເຈົ້າໃສ່ຕົວຢ່າງເນາະ ຄັບ ອັນນ່າ ບັນດາທ່ານສາມາດພິມລະຫັດອື່ນອີ່ຫຍັງໄປໃສ່ກໍໄດ້ເນາະ. ຖ້າເຮົາຢາກເຊື່ອງຕົວນີ້ ເຮົາກໍເຊື່ອງຕາໄວ້ເນາະ. ດຽວຕົວນີ້ແມ່ນລະຫັດ ຕົວນີ້ແມ່ນຂ້າພະເຈົ້າຈະລຶບຖິ້ມເນາະ. ອັນນີ້ແມ່ນຕົວຢ່າງໃຫ້ ເພື່ອວ່າລັອກອິນໃຫ້ບັນດາທ່ານໄດ້ເບິ່ງຊື່ໆເນາະ. ຫຼັງຈາກນັ້ນ ຄັນເຮົາຂີ້ຄ້ານພິມໃໝ່ເນາະ ສຳລັບໂຕນີ້ແມ່ນເຮົາກັອບປີ້ມາ ແລ້ວກໍມາໃສ່ບ່ອນຊ່ອງທີສອງເນາະ ແມ່ນລະຫັດໃຫ້ໃສ່ຄືກັນເນາະ. ເຂົາເອີ້ນວ່າໃຫ້ຄອນເຟີມອີກບາດໜຶ່ງວ່າເຮົາໃຊ້ລະຫັດຕົວນີ້ແທ້ບໍ່ເນາະ. ສະນັ້ນສອງລະຫັດຕົວນີ້ຕ້ອງຕົງກັນເນາະ ຕ້ອງຖືກກັນ. ອັນນີ້ເຊື່ອງໄວ້. ຫຼັງຈາກນັ້ນເຮົາກໍມີແຕ່ກົດສ້າງບັນຊີຂອງເຮົາເຂົ້າໄປ ປຶບເນາະ ລະບົບກໍຈະມາຫາໜ້າໂປຣໄຟລ໌ຂອງເຮົາເນາະ. ຫຼັງຈາກນັ້ນຖ້າສົມມຸດວ່າເຮົາບໍ່ມີຫຍັງອັບເດດເນາະ ແມ່ນໃຫ້ມາອັບເດດ ອັນທີໜຶ່ງແມ່ນປີເກີດຂອງເຮົາເນາະ ເຮົາເກີດປີໃດເນາະ ເຮົາກໍໃສ່ເຂົ້າໄປເນາະ. ຕົວຢ່າງອາຍຸເທົ່າໃດເນາະ ປັດຈຸບັນເຮົາກໍໃສ່ເຂົ້າໄປ ຫຼືວ່າບໍ່ໃສ່ກໍໄດ້. ແລ້ວກໍອັນສຳຄັນແມ່ນໃຫ້ເລືອກວ່າເຮົາເປັນເພດຊາຍ ຫຼື ເພດຍິງເນາະ ກໍເລືອກເຂົ້າໄປ. ຫຼັງຈາກນັ້ນເຮົາກົດປັບປຸງໂປຣໄຟລ໌ບາດໜຶ່ງ ປຶບເນາະ. ອັນນີ້ກໍແມ່ນສຳເລັດໃນຂັ້ນຕອນການສ້າງຊື່ຜູ້ໃຊ້ງານໃນລະບົບເນາະ. ຕອນນີ້ເຮົາກໍຊິໝາຍເຖິງວ່າເຮົາຊິເຫັນຊື່ຂອງເຮົາເຂົ້າມາໃນລະບົບແລ້ວເນາະ. ທີ່ເຫຼືອແມ່ນໃຫ້ເຮົາຈື່ລະຫັດທີ່ເຮົາ ອັນນ່າ ລັອກອິນເຂົ້າມາເນາະ ໃນລະບົບ ຫຼືວ່າລະຫັດທີ່ເຮົາໃຊ້ລັອກອິນເນາະ. ເທື່ອໜ້າສົມມຸດວ່າເຮົາໄປເຂົ້າຈາກເຄື່ອງອື່ນ ຫຼືວ່າເຂົ້າ ລະບົບມັນອອກມາ ສົມມຸດວ່າເຮົາຢາກອອກຈາກລະບົບເນາະ ເຮົາກໍມີແຕ່ກົດໃສ່ຊື່ຂອງເຮົານີ້ ແລ້ວກໍກົດອອກຈາກລະບົບເນາະ. ຕົວນີ້ກະລະບົບມັນກໍຈະອອກມາລັອກ. ຖ້າສົມມຸດວ່າເຮົາຢາກເຂົ້າໃໝ່ບາດນີ້ ຖ້າຢາກເຂົ້າໃໝ່ປຶບ ມື້ກີ້ນີ້ເຮົາໃສ່ຊື່ຜູ້ໃຊ້ກັບລະຫັດໄວ້ແລ້ວ ເຮົາກໍມີແຕ່ພິມຊື່ຜູ້ໃຊ້ເຂົ້າໄປ ແລ້ວກະລະຫັດຕົວມື້ກີ້ ຖ້າສົມມຸດອັນນີ້ຂ້າພະເຈົ້າຍັງກັອບປີ້ໄວ້ຢູ່ເນາະ ເຮົາກໍມີແຕ່ເອົາລະຫັດຫັ້ນໃສ່ເນາະ ຫຼືວ່າພິມລະຫັດໃສ່ ຫຼືວ່າຖ້າຜູ້ໃດໂນ້ດໄວ້ຢູ່ໃນໂປຣແກຣມໂນ້ດ ກໍສາມາດກັອບປີ້ມາເພສໃສ່ໄດ້ເນາະ. ຫຼັງຈາກນັ້ນກໍມີແຕ່ເຮົາລົງຊື່ເຂົ້າໃສ່ບາດໜຶ່ງ ປຶບເນາະ ອັນນີ້ລະບົບມັນກໍຈະເຂົ້າມາເນາະ ລັອກອິນເຂົ້າມາລຽບຮ້ອຍເນາະ ກໍຈະເຫັນຊື່ເຮົາຫຍັງພວກນີ້ລຽບຮ້ອຍເນາະ. ອັນນີ້ກໍແມ່ນການເຂົ້າລະບົບໂດຍໃຊ້ອັນນ່າ ເບີໂທລະສັບເນາະ ລັອກອິນເຂົ້າມາເນາະ. ອັນນີ້ເຮົາກໍສາມາດເຂົ້າໄປໃນຫຼັກສູດຮຽນ ແລ້ວກໍສະໝັກຮຽນໄດ້ເລີຍເນາະ. ອັນນີ້ແມ່ນແບບທີໜຶ່ງເນາະ ສຳລັບການໃຊ້ເບີໂທເນາະ ໃນການເຂົ້າລະບົບເນາະ. ບັດນີ້ຈະມາເບິ່ງແບບທີສອງເນາະ. ສົມມຸດວ່າຜູ້ໃດທີ່ວ່າເຄື່ອງຄອມພິວເຕີຂອງຕົວເອງເນາະ ຫຼິ້ນເຟສບຸກປະຈຳເນາະ. ສົມມຸດວ່າເຮົາຫຼິ້ນເຟສບຸກປະຈຳ ແລ້ວເຮົາລັອກອິນປະໄວ້ເນາະ. ກໍລະນີນີ້ເຮົາລັອກອິນປະໄວ້ຢູ່ໃນເຟສບຸກເນາະ. ຖ້າເຮົາຕ້ອງການເຂົ້າລະບົບໂດຍໃຊ້ເຟສບຸກເນາະ ເຮົາກໍສາມາດເອົາເຟສບຸກຂອງເຮົານີ້ມາໃຊ້ໄດ້ ແຕ່ວ່າເຄື່ອງທີ່ເຮົາໃຊ້ໂຕນັ້ນເນາະ ຕ້ອງລັອກອິນເຟສບຸກໄວ້ກ່ອນເນາະ ກໍຄືມັນເຂົ້າເຟສບຸກຢູ່ເນາະ ເຮົາຈຶ່ງສາມາດເຂົ້າໄດ້. ບໍ່ຊັ້ນມັນຈະຖາມຫາລະຫັດເຟສບຸກຕ່າງໆ ຖ້າເຮົາຈື່ເຮົາກໍໃສ່ເຂົ້າໄປເນາະ ຖ້າບໍ່ຈື່ກໍແມ່ນມັນກໍຕ້ອງໄດ້ພິມເຂົ້າໄປໃໝ່ເນາະ. ສະນັ້ນ ການເຂົ້າໂດຍເຟສບຸກແມ່ນອັນທຳອິດເນາະ ເຮົາຕ້ອງລັອກອິນເຟສບຸກໄວ້ກ່ອນເນາະ ສຳລັບຢູ່ໃນບຣາວເຊີດຽວກັນທີ່ວ່າເຮົາໃຊ້ງານຢູ່ໃນນີ້ເນາະ. ສະນັ້ນວິທີການເຂົ້າໂດຍໃຊ້ງານເຟສບຸກແອັກເຄົາ ແມ່ນເຮົາກົດເຂົ້າໄປບ່ອນນັ້ນນະ ເຂົ້າໃຊ້ຄືເກົ່າເນາະ. ຫຼັງຈາກນັ້ນໃຫ້ເຮົາກົດໄປບ່ອນຄຳວ່າ Login with Facebook ເນາະ. Login with Facebook ຕົວນີ້ເຮົາກໍມີແຕ່ກົດ Login with Facebook ເຂົ້າໄປ ປຶບເນາະ. ໃນທີ່ນີ້ມັນຈະຖາມໃຫ້ເຮົາອະນຸຍາດ ມັນຈະຖາມໃຫ້ເຮົາອະນຸຍາດໃຫ້ເຟສບຸກເຂົ້າເຖິງເວັບໄຊໂຕທີ່ເຮົາກຳລັງສະໝັກຫັ້ນເນາະ. ເຮົາກະ continue ເນາະ ກົດໃສ່ບ່ອນປຸ່ມສີຟ້າທີ່ວ່າເປັນຊື່ເຮົານີ້ເນາະ ເຮົາກົດອະນຸຍາດບາດໜຶ່ງ ກົດຕໍ່ບາດໜຶ່ງເນາະ. ຫຼັງຈາກນັ້ນມັນຈະໄປລັອກອິນເຂົ້າລະບົບເນາະ ໂຕນີ້ມັນຈະໄປລັອກອິນເຂົ້າລະບົບຂອງເຮົາ. ຫຼັງຈາກນັ້ນມັນຈະຜ່ານແລ້ວເນາະ ເຟສບຸກມັນຈະດຶງອັນລັອກອິນຂອງເຮົາມາເນາະ. ອັນທີ່ເຮົາຕ້ອງເຮັດຂັ້ນຕອນຕໍ່ມາກໍຄືໃສ່ຊື່ກັບນາມສະກຸນຢູ່ໃນໂປຣໄຟລ໌ນີ້ໃຫ້ມັນຖືກ. ເພາະວ່າຫຍັງ? ເພາະວ່າບາງທີເນາະ ຊື່ທີ່ເຮົາໃຊ້ຢູ່ໃນເຟສບຸກອາດຈະບໍ່ແມ່ນຊື່ແທ້ເນາະ. ສະນັ້ນເວລາເຮົາອອກໃບປະກາດ ເຮົາຕ້ອງໄດ້ໃສ່ຊື່ແທ້ເຂົ້າໄປເນາະ. ອັນນີ້ແມ່ນໃຫ້ເຮົາໃສ່ຊື່ໃຫ້ມັນຖືກຕ້ອງກັບຊື່ຕົວຈິງຂອງເຮົາເນາະ ເພື່ອປ້ອງກັນບັນຫາທີ່ວ່າເຮົາເວລາອອກໃບຢັ້ງຢືນຫຍັງຕ່າງໆເນາະ ຖ້າຊື່ມັນບໍ່ຖືກ ເຮົາກໍຊິອອກຊື່ຕາມເຟສບຸກນີ້ແຫຼະເນາະ. ອັນນີ້ແມ່ນໃຫ້ເຮົາໃສ່ຊື່ເນາະ ຕົວຢ່າງ ອັນນີ້ແມ່ນໃຫ້ບັນດາທ່ານໃສ່ຊື່ ແລະ ນາມສະກຸນໃຫ້ຖືກຕ້ອງເນາະ. ປັດຈຸບັນຂ້າພະເຈົ້າຈະບໍ່ໃສ່ໃຫ້ເບິ່ງເນາະ. ຫຼັງຈາກນັ້ນໃຫ້ອັບເດດ ຕໍ່ມາກໍຄືອັບເດດຄືເກົ່າເນາະ ໃຫ້ໃສ່ປີເກີດ ແລ້ວກະເພດເນາະ ລະບຸເພດເຂົ້າມາ. ຫຼັງຈາກນັ້ນໃຫ້ເຮົາປັບປຸງໂປຣໄຟລ໌ເນາະ. ໂຕນີ້ເຮົາກໍຊິລັອກອິນລຽບຮ້ອຍເນາະ ງ່າຍໆເລີຍ. ຂັ້ນຕອນເຟສບຸກກໍຄືລັອກອິນເຂົ້າມາໃນລະບົບໄດ້ລຽບຮ້ອຍເນາະ. ຖ້າເຮົາຢາກອອກຈາກລະບົບ ເຮົາກໍມີແຕ່ກົດອອກຈາກລະບົບເນາະ. ເທື່ອຕໍ່ໄປ ຖ້າສົມມຸດວ່າເຮົາຈະເຂົ້າລະບົບໂດຍເຟສບຸກ ເຮົາກໍເຮັດຄືເກົ່າເນາະ. ເຮົາກໍມີແຕ່ລົງຊື່ເຂົ້າໃຊ້ໂດຍເຟສບຸກ ຫຼັງຈາກນັ້ນເຮົາກໍມີແຕ່ລັອກອິນເຟສບຸກເນາະ ແລ້ວກໍອະນຸຍາດບາດໜຶ່ງ. ຫຼັງຈາກນັ້ນມັນກໍຈະເຂົ້າລະບົບເລີຍ ເພາະວ່າມັນໄດ້ບັນທຶກຊື່ອີ່ຫຍັງເຮົາໄປລຽບຮ້ອຍແລ້ວເນາະ ມັນກໍຈະເຂົ້າຮຽນໄດ້ເລີຍເນາະ. ອັນນີ້ແມ່ນກໍລະນີທີ່ບັນດາທ່ານຢາກລັອກອິນອັນນ່າເທື່ອຕໍ່ໄປເນາະ ກໍແມ່ນບໍ່ຈຳເປັນຕ້ອງໃສ່ລະຫັດເລີຍເນາະ ເພາະວ່າເຮົາລັອກອິນເຟສບຸກໄວ້ແລ້ວ ກໍສາມາດເຂົ້າສູ່ລະບົບໄດ້ເລີຍເນາະ. ອັນນີ້ກໍແມ່ນຂັ້ນຕອນການເຂົ້າສູ່ເວັບໄຊໂດຍໃຊ້ເຟສບຸກເນາະ. ອັນນີ້ຂ້າພະເຈົ້າຈະອອກຈາກລະບົບໃຫ້ອີກບາດໜຶ່ງເນາະ. ອັນນີ້ວິທີທີສາມເນາະ ວິທີທີສາມໃນການເຂົ້າສູ່ເວັບໄຊໂດຍໃຊ້ບັນຊີກູໂກ້ເນາະ. ກູໂກ້ໝາຍເຖິງວ່າຖ້າບັນດາທ່ານມີບັນຊີລະຫັດທີ່ວ່າທ່ານໃຊ້ຈີເມວເນາະ ທ່ານລັອກອິນຢູ່ໃນລະບົບໄວ້ແລ້ວ ທ່ານກວດອີເມວຂອງທ່ານທີ່ເປັນຂອງກູໂກ້ເນາະ ຂອງຈີເມວແອັກເຄົາຂອງທ່ານ ທ່ານກໍສາມາດເອົາບັນຊີຈີເມວນັ້ນມາລັອກອິນເຂົ້າໃນລະບົບໄດ້ຄືກັນເນາະ. ສະນັ້ນວິທີການໃຊ້ກໍແມ່ນວ່າ ໃຫ້ເຮົາກົດເຂົ້າບ່ອນລັອກອິນເຂົ້າໃຊ້ເນາະ ລັອກອິນເຂົ້າໃຊ້. ຫຼັງຈາກນັ້ນແມ່ນໃຫ້ເຮົາເລືອກບ່ອນຄຳວ່າ Continue with Google ເນາະ ຫຼືວ່າໃຫ້ເລືອກຕໍ່ກູໂກ້. ໃນກໍລະນີນີ້ແມ່ນເຮົາລັອກອິນໃຊ້ຈີເມວຢູ່ແລ້ວ ເຮົາກໍມີແຕ່ເຂົ້າຈາກກູໂກ້ເນາະ. ຫຼັງຈາກນັ້ນກໍແມ່ນເລືອກ ໃນບາງທີເຮົາອາດຈະມີຫຼາຍຈີເມວແອັກເຄົາ ເຮົາກໍສາມາດລັອກອິນໄວ້ຫຼາຍແອັກເຄົາ ເຮົາກໍສາມາດເລືອກອີເມວເນາະ ຂອງເຮົາເນາະ ຢູ່ໃນຫັ້ນໃສ່ເຂົ້າໄປເນາະ. ມັນກໍຈະດຶງເອົາຊື່ ນາມສະກຸນ ແລ້ວກໍອີເມວຕ່າງໆຂອງເຮົາ ແລ້ວໃຫ້ເຮົາເຮັດຄືເກົ່າເນາະ ຕ້ອງໄດ້ໃສ່ຂໍ້ມູນປີ ແລ້ວກະເພດລະບຸເຂົ້າໄປເນາະ. ຜູ້ໃດຢາກໃສ່ອາຍຸກໍໃສ່ເຂົ້າໄປໄດ້ ສົມມຸດວ່າເນາະ ເຮົາກໍສາມາດກົດແລ້ວກໍປັບປຸງໂປຣໄຟລ໌ປຶບເນາະ. ອັນນີ້ກໍຊິເປັນການລັອກອິນໂດຍໃຊ້ຈີເມວແອັກເຄົາເຂົ້າໃນລະບົບນະ. ອັນນີ້ແມ່ນສາມຂັ້ນຕອນວິທີການລັອກອິນເຂົ້າລະບົບໂດຍໃຊ້ອັນນ່າ ທັງເບີໂທລະສັບ ທັງເຟສບຸກ ແລ້ວກະທັງຈີເມວ ສາມາດເອົາເຂົ້າມາໄດ້ຢູ່ໃນເວັບໄຊນີ້ເລີຍເນາະ. ອັນນີ້ກໍແມ່ນວິທີການເຂົ້າໃຊ້ເນາະ. ວິດີໂອຕໍ່ໄປເຮົາຈະເບິ່ງວິທີການສະໝັກຮຽນ ຫຼືວ່າການສອບເສັງອີ່ຫຍັງຕ່າງໆເນາະ ສາມາດໄປເບິ່ງໄດ້ໃນຂັ້ນຕອນຕໍ່ໄປ. ຂອບໃຈ.